ວັນທີ 20 ພະຈິກ 2025 ນີ້, ຄະນະສິລະປະທະຫານເຂດ 1 ກອງທັບປະຊາຊົນຫວຽດນາມ ໄດ້ເຄື່ອນໄຫວຢ້ຽມຢາມ ແລະ ສະແດງສິລະປະມິດຕະພາບ ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ງານຕະຫຼາດນັດເຊື່ອມຈອດການພົວພັນການຄ້າ ແລະ ເຜີຍແຜ່ໂຄສະນາຜະລິດຕະພັນວິສາຫະກິດລາວ-ຫວຽດນາມ 2025 ຢູ່ທີ່ສູນການຄ້າລາວໄອເຕັກ ໂດຍມີສະຫາຍ ພົນຈັດຕະວາ ແກ້ວສຸວັນ ຜາງພິລາວົງ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບປະຊາຊົນລາວ, ສະຫາຍ ພັນເອກ ນົງ ຕຽນ ຍຸງ ຮອງຫົວໜ້າການເມືອງທະຫານເຂດ 1 ກອງທັບປະຊາຊົນຫວຽດນາມ, ມີບັນດາຕາງໜ້າເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນາຍ ແລະ ພົນທະຫານ, ຕະຫຼອດຮອດມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຮັບຊົມ. ການສະແດງມິດຕະພາບໃນຄັ້ງນີ້ ເປັນການປະກອບສ່ວນເຂົ້າໃນການສະເຫຼີມສະຫຼອງວັນປະຫວັດສາດສຳຄັນຂອງຊາດລາວ, ກໍຄືວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທັງເປັນການປຸກລະດົມກຳລັງໃຈໃຫ້ນາຍ ແລະ ພົນທະຫານ ຕະຫຼອດເຖິງປະຊາຊົນລາວບັນດາເຜົ່າ ໃຫ້ມີຄວາມເບີກບານມ່ວນຊື່ນ, ມີຄວາມຫ້າວຫັນໃນການປະຕິບັດໜ້າທີ່ວຽກງານ ໃຫ້ມີຜົນງານສຳເລັດຢ່າງຈົບງາມ. ສຳລັບລາຍການທີ່ນຳມາສະແດງໃນຄັ້ງນີ້ ແມ່ນໄດ້ສ່ອງແສງເຖິງນ້ຳໃຈເສຍສະຫຼະຊີວິດຂອງນັກຮົບປະຕິວັດສອງຊາດລາວ-ຫວຽດນາມ ທີ່ມີມູນເຊື້ອສາມັກຄີຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນ, ຄຽງບ່າຄຽງໄຫຼ່ ຕໍ່ສູ້ຕີສັດຕູໂຕດຽວກັນ, ຮ່ວມສຸກຮ່ວມທຸກ, ຮ່ວມຄຸ້ມຄອງອັນດຽວກັນ, ຈົນສາມາດຍາດໄດ້ໄຊຊະນະຢ່າງສະຫງ່າຜ່າເຜີຍ, ທັງເປັນການລະນຶກເຖິງຜົນງານຂອງນັກຮົບປະຕິວັດ ເພື່ອເຮັດໃຫ້ຜູ້ທີ່ມາຮັບຊົມໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງເຖິງມູນເຊື້ອມິດຕະພາບຄວາມສາມັກຄີພິເສດລະຫວ່າງສອງຊາດສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ. ພ້ອມນີ້ຍັງເປັນການແລກປ່ຽນສິລະປະວັດທະນະທຳ, ເພີ່ມພູນຄູນສ້າງສາຍພົວພັນລະຫວ່າງສອງຊາດສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ໝັ້ນຄົງທະນົງແກ່ນຕະຫຼອດໄປ.